ສຸກສະບາຍດີ ສະບາຍດີ FC ທຸກທ່ານທຸກຄົນທີ່ຕິດຕາມເຂົ້າຊົມທາງຊ່ອງປ້າເມົາ. ສະບາຍດີຕອນເຊົ້າໆເດີພີ່ນ້ອງເດີ. ລຸກມາແຕ່ເຊົ້າ ຫຸງເຂົ້າ ຫຸງເຂົ້າຫຸງປາລະ ບໍ່ແມ່ນ ຫຸງເຂົ້າທອດປາ ຫຸງເຂົ້າທອດປາຍາມເຊົ້າ. ຕຽມມື້ນີ້ທຳບຸນເດ້ ຊິໄປທຳບຸນສັງຄະທານຢູ່ບ້ານດົງດອກໄມ້ມື້ນີ້ເນາະ. ຕອນເຊົ້າກໍຊິໃສ່ບາດຢູ່ວັດນາໂມງ ໃສ່ບາດຖວາຍທານຫັ້ນນະ ຍາມເຊົ້າ. ປ້າ ລູກຂ້ອຍຄືໂຍເຢແທ້. ໃສ ມັນຄືໂຍເຢແທ້ ມັນໄດ້ກິນປາບໍ່? ຫຶ ໄດ້ກິນປາບໍ່? ຊຸມເຈົ້າຄືໂຍເຢແທ້. ຫຶ ມາ ຊິຄຸກເຂົ້າມາໃຫ້ມາ ມັນຈັ່ງຊິໄດ້ອັນ ບໍ່ກວນຫູປານໃດ. ມັນໜວກຫູນະເນຍ ມັນໜວກຫູນະ. ຮ້ອງທຳໄມ? ຮ້ອງທຳໄມເຫຼີ? ແລ້ວເປັນທີ່ຮຽບຮ້ອຍ. ການຈະໄປທຳບຸນນີ້ກໍເຮົາບໍ່ຕ້ອງກັງວົນເລື່ອງອາຫານເນາະ ເພາະວ່າມີຜູ້ຮ່ວມບຸນກັບເຮົາ ກໍຄືພີ່ເພັດ ຄືພີ່ເພັດກັບສາວເອິງເນາະ. ບໍ່ຕ້ອງກັງວົນເລື່ອງອາຫານ ເພາະວ່າມີແລ້ວເນາະ ເຄື່ອງປຸງອາຫອກອາຫານມີຄົບ. ເຮົາເບິດຄວາມກັງວົນໄປເລີຍ. ຄັນຄົນບໍ່ມີນີ້ກັງວົນເດ້ເນາະ ອັນນີ້ມັນມີແລ້ວ ບໍ່ຕ້ອງກັງວົນ. ຂໍອະນຸໂມທະນາບຸນນຳສາວເອິງ ພີ່ເພັດເນາະ ລວມໆກັນເນາະພີ່ນ້ອງເນາະ ລວມໆກັນ ເພາະວ່າເຄື່ອງປະກອບອາຫານ ເຄື່ອງປຸງອາຫານນີ້ ເປັນສັດທາສາວເອິງເພິ່ນຝາກເງິນມາໃຫ້ຊື້ໄວ້ ແລ້ວກໍສ່ວນອາຫານນີ້ກໍຊື້ອັນກັກຕຸນໄວ້ນີ້ກໍເປັນເງິນຂອງພີ່ເພັດເນາະ. ຂໍອະນຸໂມທະນາບຸນນຳເດີ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ບຸນຄ້ຳຈຸນ ເບິດສູ່ຄູ່ເບິດສູ່ຄົນເນາະ ຜູ້ທີ່ມີສ່ວນຮ່ວມວ່າຊັ້ນສາ. ຜູ້ທີ່ບໍ່ມີທຶນສ່ວນຮ່ວມກະຍົກມືເດີພີ່ນ້ອງເດີ. ເຫັນຄົນທຳດີເຮັດດີ ເຮົາກະສາທຸໂມທະນານຳເດີ ແບບຊີ້ນະ ກະໄດ້ບຸນເດ້ພີ່ນ້ອງເນາະ ໄດ້ບຸນນຳກັນ ໄດ້ບຸນຈາກການທີ່ເຮົາອະນຸໂມທະນາ ມັນກະເຮັດໃຫ້ຈິດໃຈເຮົາແຈ່ມໃສຫັ້ນນາເນາະ. ອະທິບາຍໜ້ອຍໜຶ່ງ ອະທິບາຍກໍອະທິບາຍສ່ຳຮູ້ນີ້ລະ ອະທິບາຍໄປກວ່າຫັ້ນກໍບໍ່ໄດ້ເນາະ. ໄກ່ ທອດປານີ້ສຳເລັດແລ້ວ ອອກມາຂ້າງນອກແດ່. ນີ້ ແລ້ວກໍຊິຕຳແຈ່ວໝາກພິກດິບເດ້ມື້ນີ້ ເອົາໄປເຂົ້າຕູ້ສາກ່ອນເນາະ ເພື່ອວ່າຄວາມປອດໄພຫັ້ນນະ ເພາະວ່າເຮືອນຂ້ອຍນີ້ນະ ມັນມີຫົກຊີວິດຢູ່ທີ່ວ່າເປັນສັດຫັ້ນນະ ສັດສີ່ຂາ ຕາແວວວາວ. ຂ້ອຍຕ້ອງເກັບສາກ່ອນ ຕ້ອງມີສະຕິເດ້ພີ່ນ້ອງເນາະ. ຄັນເຮົາຂາດສະຕິນີ້ ວາງໄປທົ່ວທີບທົ່ວແດນນີ້ ແມວກິນ ຊິໄປໂທດແມວບໍ່ໄດ້ເດ້ເນາະ. ຈັ່ງໃດກໍຍັງເປັນສັດຫັ້ນນາ ຄືວ່າບໍ່ຮູ້ຄວາມສ່ຳເຮົາຫັ້ນນະ ສັດກໍຮູ້ສ່ຳສັດ. ຂ້າງໃນກໍຊິມືດແດ່ ເປີດໄຟດວງດຽວ. ເຮົາຊິຫັນມາເບິ່ງທາງໝາກພິກເຮົາ ໝາກພິກເຮົານີ້ກໍຂົ້ວດ້ວຍໄຟອ່ອນໆ ສຸກແລ້ວ ສຸກຫົມໃນຫັ້ນນະ. ນີ້ ໝາກພິກນີ້ສາວຫຼັງໃຫ້ມາເດ້ ໝາກພິກ ເພິ່ນວ່າຕຳໄປທຳບຸນ ເພິ່ນວ່າ. ເຮົາກໍຊິໄປເອົາໃບຕອງເນາະ ສີກໃບຕອງມາໝົກນ້ຳປາແດກໃຫ້ມັນຫອມຊະກ່ອນ ມັນຈັ່ງຊິຫອມອ່ອມໆເຂົ້າກັນຫັ້ນນະ. ແຈ່ວເນາະ ອັນນີ້ປາທູລູກຂ້ອຍ ອັນນີ້ ຫຼືວ່າຫົກຊີວິດຫັ້ນແຫຼະ ອຸ່ນໄວ້ເນາະ ມັນຊິບູດ. ບັດນີ້ກໍຊິໄປເອົາ ແຈ່ວຂ້ອຍກໍຊິໃສ່ຫົວຫອມນີ້ແຫຼະເນາະ ຫຼືວ່າຊິໃສ່ອັນໃດດີ? ໃສ່ຫົວຫອມນີ້ຕິເນາະ ມັນຈັ່ງແຊບ. ຂ້ອຍຊິມາສີກເອົາໃບຕອງນີ້ໄປໝົກປາແດກຈັກໜ່ອຍນະ ພໍໄດ້ໃສ່ແຈ່ວໃຫ້ມັນຫອມ. ໂອ້ ສະດວກສະບາຍເດ້ ມີກົກກ້ວຍຢູ່ໃກ້ນີ້ກະໃຊ້ປະໂຫຍດໄດ້ເນາະ. ຕົ້ນກ້ວຍອາໄລໃຈດີ. ກ່ອນເຮົາຊິຫໍ່ປາແດກນີ້ ເຮົາກໍຊິຍ່າງໄຟຊະກ່ອນ ຄັນຊັ້ນມັນຊິແຕກ. ຍ່າງໄຟມັນກໍຊິຫ່ຽວແບບນີ້ ໄດ້ເລື່ອງແລ້ວເນາະ. ກ່ອນຊິໝົກຊິຫໍ່ກໍຕ້ອງເອົາຜ້າເຊັດຊະກ່ອນ ໃຫ້ມັນສະອາດຊະກ່ອນເນາະ ຈຶ່ງເອົາປາແດກໃສ່ຫັ້ນນະ. ຕອນນີ້ຂ້ອຍຍ່າງຫົວຜັກບົ່ວຢູ່ ຫຼືວ່າຫົວຫອມ. ຂ້ອຍກຳລັງຕຽມຊິຫໍ່ຕອນນີ້ເນາະ ໝົກປາແດກ. ມັນຊິຫອມກວ່າກັນເນາະ ຈະໃສ່ສົດເລີຍກໍໄດ້ຢູ່ ແຕ່ວ່າເວລາເຮົາໝົກໃສ່ໃບຕອງນີ້ ມັນສຸກແລ້ວມັນຊິຫອມກວ່າກັນ. ຫົວຫອມນີ້ເຮົາໝົກທັງເປືອກ ເຮົາຍ່າງທັງເປືອກເລີຍ ບາດແລ້ວເຮົາກໍມາລອກເປືອກມັນອອກຫັ້ນນະ ປອກເປືອກອອກ ແລ້ວກໍລ້າງໃຫ້ສະອາດຈັ່ງຕຳ. ພໍ ໂອ້ຍ ບັກກ້າກໍພໍບັກກ້າລົງມາວັດ ພີ່ນ້ອງເອີຍ ພີ່ນ້ອງປ້ອງປາຍຫຼາຍໆ ຫຼາຍໆ ລົງມາທຳບຸນ. ສາທຸ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ສາທຸ ສັກເຂ ກາເມ ຈະ ລຸກຂະເທຕິ ຄະລະ ສັດເຕ ສະໄຕເຂ ອິມານິ ຈິເກ ນະເລ ຈະ ກາເມ ຈະ ໂລນະ ຄາລະເນ ເກຫະສະ ທຸເນ ເຕ ໂພມາ ຈະຍັນຕຸ ເທວາ ສັດທະ ລັດສະເມ ນະ ຄັດຂະຕາ ນາຄາ ປິສາຈາ ຈະ ເຕ ສະນາ ສາທຸ ໂອ ມິ ປຸນນະຕຸ ທຳມະສາວະນະ ໂອ ມິ ສັນທາ ທຳມະສາວະນະ ເບິ່ງທາງໜ້າກະ ຈອຍ. ໃສ່ບາດ. ນັ່ງໄປຖາມພຸດທະເຈົ້າ ໄດ້ນັ່ງໃກ້ພຸດທະເຈົ້າແລ້ວ ພຸດທະເຈົ້າກໍປະທັບຢູ່ທີ່ໂພນມາ ຢູ່ທີ່ແມ່ນ້ຳ. ໃນສະໄໝນັ້ນ ນັ່ງຢູ່ໄກ ພະມີພະພາກເຈົ້າໄດ້ທູນຖາມວ່າ ພະໂຄດົມສະເດັດໄປທີ່ແມ່ນ້ຳອາຫຸກະ ຖາມແລ້ວ ຖາມພຸດທະເຈົ້າ ເພື່ອໄປອາບນ້ຳບໍ່? ຖາມພຸດທະເຈົ້າ ຖາມວ່າພຸດທະເຈົ້າໄດ້ອາບນ້ຳບໍ່? ສົງໄສ. ພຸດທະເຈົ້າຕັດວ່າ ພະມີພະພາກເຈົ້າໄດ້ຕັດຕອບວ່າ ພາມ ແມ່ນວ່ານ້ຳອາຫຸກະຈະມີປະໂຫຍດຫຍັງ? ມັນວ່ານ້ຳສັກ ຄົນຈຳນວນຫຼາຍ ເຊິ່ງຄືກັນກັບແມ່ນ້ຳພາຫຸກາ ແຫ່ງຄວາມບໍລິສຸດໄດ້. ເຊິ່ງໜ້າ ຄົນຈຳນວນຫຼາຍເຊື່ອກັນວ່າແມ່ນ້ຳພາຫຸກາເປັນຍະສະຖານ. ອີກຢ່າງໜຶ່ງ, ຄົນຈຳນວນຫຼາຍລອຍອາບ ຫຼືວ່າ ຄລິບນີ້ປ້າເມົາຈະຂໍຈົບໄວ້ສ່ຳນີ້ກ່ອນເດີພີ່ນ້ອງ. ຂໍໃຫ້ທຸກຄົນມີແຕ່ຄວາມສຸກໂຊກດີທຸກທ່ານທຸກຄົນ. ສະບາຍດີ.